ໂດຍ ດຽວຈະເຂົ້າມາທັກທາຍທາງເພິ່ນກ່ອນ. ເອົາ ຖືວ່າເຮົາມາສຳພາດທາງໝູ່ເຈົ້າເນາະ. ໂດຍ ໝູ່ ເອົາ ສະບາຍດີເດີອ້າຍເດີ ອ້າຍລັນ ສະບາຍດີ ອັນບ່າວແປ້ງ. ສ່ວນມາກມີແຕ່ພໍ່ດອກມັກຮ້າຍເພິ່ນ ບ່າວລັນມັນກໍໄດ້. ໂດຍ ເຫັນແຕ່ເກົ່າ ໂອ້ຍ ໄລ່ຕີກັນທົ່ວກາງບ້ານ. ແມ່ນບໍ່ ບ່າວລັນ? ໂດຍ ອໍ ຕິດເດີ. ມີແຕ່ວ່າຕັ້ງໃຈເດີ. ຕັ້ງໃຈເອົາ. ເປັນຜູ້ໃຫຍ່ ແລ້ວກໍເປັນທັງພໍ່ ແລະທັງອ້າຍໃຫຍ່ຊະ ເວົ້າງ່າຍໆ ແລ້ວເປັນທັງແມ່ ທີ່ເຈົ້າເບິ່ງແຍງຢູ່ຕອນນີ້. ເຈົ້າມີຫຍັງທີ່ບໍ່ສົມມາພາຄວນ ເຈົ້າເບິ່ງໃນຫູໃນຕາເຈົ້າ ເຈົ້າກໍບອກເອົານ້ອງເຈົ້າເດີ. ຄົນເຮົານີ້ຢາກໄດ້ແນວໃດໃຫ້ເຮັດເອົາແນວນັ້ນ. ຢາກໃຫ້ໝູ່ແພງກະເປັນຄົນດີ ຄືຂ້ອຍຖາມມາແລ້ວ ບ່າວລັນ ເຈົ້າຊິຕອບຕົງໆເດີ. ໂດຍ. ໝູ່ເຈົ້ານີ້ຢາກຟັງແນວມ່ວນ ຫຼືແນວບໍ່ມ່ວນ? ຢາກຟັງແນວມ່ວນບໍ່? ໂດຍ. ແນ່ ຕາເຈົ້າຢາກເບິ່ງແນວງາມ ຫຼືແນວຂີ້ຮ້າຍ? ແນວງາມ. ແນ່ ແລ້ວປາກຢາກແນວແຊບ ຫຼືແນວບໍ່ແຊບ? ແນວແຊບ. ແນ່ ນີ້ລະ ຄົນຢາກໄດ້ຫຍັງໃຫ້ເຮັດ. ເນາະ ຖາມຫຍັງບໍ່ຕົວະຈັກອັນເດ້ ເວົ້າຄວາມຈິງ. ໂດຍ ພໍ່ແມ່ພີ່ນ້ອງ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ມື້ນີ້ນ້ອງຫຼ້າມາຫາພີ່ນ້ອງເນາະ ເພື່ອນເກົ່າພີ່ນ້ອງເອີຍ ໝູ່ເກົ່ານີ້ແຫຼະເນາະ ເຮືອນຫຼັງບ້ານນີ້ແຫຼະພີ່ນ້ອງເອີຍ. ເຫັນທາງບ່າວບອດກັບບ່າວໂອລິເພິ່ນເຂົ້າມາຖ່າຍຢູ່ເນາະ ຢາກໃຫ້ເພິ່ນປ່ຽນແປງໃນທາງທີ່ຜິດນັ້ນແຫຼະພີ່ນ້ອງເອີຍ ໃຫ້ເດີນທາງໃນທາງທີ່ຖືກຕ້ອງ ຫຼືວ່າທາງທີ່ດີເນາະ. ນ້ອງຫຼ້າກໍຊິເຂົ້າມາເບິ່ງນຳກັນພີ່ນ້ອງເອີຍ ຖືວ່າເຂົ້າມາຄັ້ງແລກເລີຍພີ່ນ້ອງເນາະ. ທາງນ້ອງສາຍຫຼ້າເອງກໍໄດ້ ເຫັນອ້າຍເພິ່ນຊວນເຂົ້າມາ ເຂົ້າມາຫຼິ້ນນຳກັນແດ່ວ່າ ນ້ອງຫຼ້າກໍຊິເຂົ້າມາພີ່ນ້ອງເອີຍ. ຫຼັງຈາກມານັ້ນພີ່ນ້ອງເອີຍ ນ້ອງຫຼ້າກໍບໍ່ໄດ້ໄປດອກນຳທາງແມ່ເນາະ ທາງແມ່ເພິ່ນໄດ້ລົງໄປອັນໂຮງໝໍພີ່ນ້ອງເອີຍ. ນ້ອງຫຼ້າບໍ່ມີລົດໄປ ມີແຕ່ທາງພໍ່ກັບແມ່ໄປສອງຄົນພີ່ນ້ອງເອີຍ. ນ້ອງຫຼ້າບໍ່ມີລົດໄປ ລົງໄປພຸ້ນແຫຼະ ຈັກຊິແມ່ນໂຮງໝໍຕົວໃດເນາະ. ໂທ້ ດຽວເຂົ້າມາຮົ່ມກ່ອນ ຮ້ອນ. ເອົາ ສະບາຍດີ ເອົາ ບ່າວບອດ. ໂດຍ ສະບາຍດີ. ໂດຍ ສາຍຫຼ້າກັນເນາະ ເຫັນ ໂດຍ ຕັ້ງແຕ່ເຮົາຍັງນ້ອຍນຳກັນພຸ້ນບໍ່? ເປັນໝູ່ດຽວ. ໂອ້ ເປັນໝູ່ດຽວກັນກັບເພິ່ນ. ແຕ່ເຂົາຕະກີ້ເປັນໝູ່ດຽວ ເພິ່ນບໍ່ໄດ້ ໂດຍ ລຶກລັກບໍ່ຕະກີ້? ບໍ່ ໄປຫຼິ້ນຜູ້ສາວນຳກັນຢູ່. ໂອ້ ຫວ່າງປີ 2 ປີນີ້ນະ ປີ 3 ປີນະ ເພິ່ນເລີ່ມ ເພິ່ນເລີ່ມຫຍຸ້ງກ່ຽວກັບແນວບໍ່ດີ. ໂດຍ ປີ 2 ປີນີ້ແຫຼະ ເປັນໄປ. ໂດຍ. ອໍ ຫວ່າງອັນ 14 15 ປີກໍຍັງຫຼິ້ນໄປນຳກັນຢູ່ ກັບບ່າວແປ້ງກໍໄດ້. ໂດຍ. ຂີ່ລົດຊ້ອນທ້າຍນຳກັນຢູ່ນະ. ແລ້ວ ໂອ້ ໄປຫຍຸ້ງກ່ຽວກັບຕົວນີ້ເນາະ. ໂດຍ. ແຕ່ວ່າບັດນີ້ເພິ່ນວ່າພ້ອມຊິປັບປ່ຽນແລ້ວເດ້. ໂດຍ. ໂອ້ ດີໃຈເດ້ ຖ້າເພິ່ນປັບປ່ຽນໄດ້. ໂດຍ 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 ໂດຍ. ຄັນເພິ່ນປັບປ່ຽນໄດ້ ອັນນີ້ກໍຊິກັບໄປຫຼິ້ນນຳເພິ່ນຄືເກົ່າກໍໄດ້ ຖ້າວ່າເພິ່ນປ່ຽນ ເນາະ. ໂດຍ. ແຕ່ວ່າເຮືອນໃກ້ກັນ ເຮືອນໃກ້ກັນ ເອີ ກັນເນາະ. ໂດຍ. ໄປເປີດຄລິບກ່ອນຂ້ອຍກໍໄດ້. ໂດຍ. ດຽວຈະເຂົ້າມາທັກທາຍທາງເພິ່ນກ່ອນ. ເອົາ ຖືວ່າເຮົາມາສຳພາດທາງໝູ່ເຈົ້າເນາະ. ໂດຍ ໝູ່ ເອົາ ສະບາຍດີເດີອ້າຍເດີ ອ້າຍລັນ ສະບາຍດີ ອັນບ່າວແປ້ງ. ນີ້ລະ ມີຫຍັງກະໃຫ້ຮັກແພງກັນໄວ້ ຜູ້ຢູ່ໃກ້ກັນນີ້ແຫຼ້ວ. ໂດຍ. ກວ່າຖ້າຂ້ອຍອີກເນາະ. ໂດຍ. ນ້ອງຫຼ້າຊິຮູ້ຢູ່ດອກວ່າຄອບຄົວເພິ່ນເປັນແນວໃດແນວໃດ ເພາະວ່າຢູ່ໃກ້ແດ່ນະ. ບໍ່ຢູ່ໃກ້ຢູ່ແຕ່ເກົ່າກະເຄີຍຢູ່ ເພິ່ນກໍໄດ້ ເຫັນບ່າວລັນກໍເຄີຍຜິດຖຽງກັນອີ່ຫຍັງຫຼາຍຢ່າງຢູ່ກັບພໍ່ເພິ່ນກໍໄດ້. ກັບພໍ່ກັບແມ່ບໍ່? ໂດຍ. ສ່ວນມາກມີແຕ່ພໍ່ດອກມັກຮ້າຍເພິ່ນ ບ່າວລັນມັນກໍໄດ້. ໂດຍ ໂດຍ. ເຫັນແຕ່ເກົ່າ ໂອ້ຍ ໄລ່ຕີກັນທົ່ວກາງບ້ານ. ແມ່ນບໍ່ ບ່າວລັນ? ໂດຍ. ອໍ ຕິດເດີ ຖືວ່າ ອັນນີ້ກໍຢູ່ໃກ້ ເຫັນ ແບບວ່າຄອບຄົວ ມີຄວາມຮຸນແຮງໃນຄອບຄົວ ເຮັດໃຫ້ແບບຈິດໃຈບໍ່ປົກກະຕິເນາະ. ໂດຍ ມັນກໍແຕກແຍກກັນໄປໃຜໄປມັນບາດນີ້. ໂດຍ. ທາງໜຸ່ມແປ້ງນີ້ຈື່ໄດ້ຢູ່ບໍ່ນີ້? ຈື່ໝູ່ຈື່ຄູ່ໄດ້ຢູ່ບໍ່? ຈື່ໄດ້ຢູ່ບໍ່ແປ້ງ? ໃຜ ຊື່ຈັ່ງໃດ? ຊື່ຈັ່ງໃດ? ຂ້ອຍຊື່ຫຼ້າແມ່ນບໍ່? ໂອ້. ຖືວ່າຍັງຈື່ຢູ່ເນາະ. ແມ່ນ ຈື່ໝູ່ຈື່ຄູ່ກັນ. ໄປເຫັນກັນຢູ່ໃສກໍບໍ່ໃຫ້ປະໃຫ້ຖິ້ມກັນ. ໂດຍ. ຜູ້ໜຶ່ງເດີນທາງຜິດ ຜູ້ໜຶ່ງເດີນທາງຖືກ ເຮົາຕ້ອງ ກໍຄືນ້ອງຊາຍຫຼ້ານີ້ ຕ້ອງຄ່ອຍໆບອກເອົາເນາະ. ໂດຍ. ແບບວ່າຫ້ອງນ້ຳຫ້ອງໃນກໍໃຊ້ນຳເຈົ້າບໍ່? ບາງເທື່ອນະ. ໂດຍ ເຫັນເພິ່ນເຂົ້າມາເຂົ້າຢູ່ບາງທີ. ໂອ້. ບາງເທື່ອບາງທີຫ້ອງນ້ຳຫ້ອງໃນ ກາງຄ່ຳກາງຄືນເນາະ. ໂດຍ. ຍາມກາງເວັນບໍ່ເຖິງບໍ່ທັນ ແບບນ້ຳກໍເຄີຍໄດ້ເອົາ ເພິ່ນເວົ້າ. ໂດຍ. ແມ່ນບໍ່? ເຄີຍໄດ້ເອົານຳປ້າພອນບໍ່? ເອົາໂລດ ເອົາໂລດໄດ້ ເປັນຫຍັງ. ໂອ້ ແຕ່ກ່ອນຫັ້ນນະ ເພິ່ນເຄີຍໄດ້ເອົາຕະຫຼອດ ໄປກິນເພິ່ນວ່າ. ໄດ້ເພິ່ນເດ້ຊະ? ໄດ້ເພິ່ນນະ ຫາບໍ່ເຫັນແລ້ວ. ທາງດ້ານຜູ້ບັນທົມນະ ໄດ້ຍິນວ່າຜູ້ບັນທົມນະເອົາໄປຂາຍ. ໄປອັນໜຸ່ມປໍບໍ່? ແມ່ນ ໜຸ່ມປໍ. ບໍ່ ປໍເພິ່ນ. ແບບວ່າພ້ອມຊິປັບປ່ຽນບໍ່? ອັນບ່າວແປ້ງເຈົ້າກໍໄດ້. ໂດຍ. ອັນນີ້ ຄືວ່າຮັບປາກ ຕັ້ງຕົວແລ້ວອ້າຍ ເພິ່ນມາຊ່ວຍເຫຼືອ ເພິ່ນເບິ່ງເພິ່ນແຍງຢູ່ ຕັ້ງໃຈເອົາ ພໍປ່ຽນກະປ່ຽນໄດ້ ເຮົາເລີ່ມໃຫຍ່ເລີ່ມຫຍັງໄດ້. ໂອກາດນະ ມີສະເໝີເນາະ. ແມ່ນ ໂອກາດມັນມີໃຫ້ຄົນເຮົາທຸກເວລາ ທຸກເມື່ອ ຂໍແຄ່ອັນໃຈເຮົາປ່ຽນໄດ້ ບໍ່ເຮັດໃນທາງທີ່ຜິດ. ອັນນີ້ກໍຖືວ່າຄັ້ງແລກເດ້ ບໍ່ໄດ້ເຂົ້າມາໂອ້ລົມນຳເພິ່ນຈັກເທື່ອ ນ້ອງຫຼ້າກໍ ແບບວ່າຢູ່ແບບຜະຫວາເລີຍບໍ່? ໂດຍ. ຕໍ່ໄປນີ້ກໍຄືຊິບໍ່ຜະຫວາແລ້ວ. ໂດຍ ກໍຢາກກ້າເຂົ້າມາລົມກັບເພິ່ນແດ່ ຈັ່ງກະຊິບໍ່ຢ້ານເພິ່ນ. ສະບາຍດີ. ໂດຍ ສະບາຍດີ. ສະບາຍດີເບິດສອງທ່ານ ສີ່ທ່ານດຽວນີ້. ເອົາ ລົມກັນເລື່ອງໃດ ໄປຮອດໃສແລ້ວ? ກະຄຸຍໄປເລື້ອຍໆ ບອກ ເພິ່ນ ເວົ້າບໍ່ຖືກ. ໂດຍ. ປາໂຕ ໜຸ່ມເພິ່ນເນາະ. ໄອ້ໜຸ່ມປໍເດ້ຊະ ນອນບໍ່ຢູ່ໃສ? ນ້ອງຊາຍຫຼ້ານີ້ ເຄີຍເປັນໝູ່ກັນ. ໂດຍ ເປັນໝູ່ກັນແຕ່ກີ້ກະ ປະມານອາຍຸອັນ 14 15 ປີນະ ໄປນຳກັນຕະຫຼອດ. ແລ້ວເປັນໃດ ຢ່າເປັນໝູ່ກັນ ຍ້ອນເພິ່ນໄປຢູ່ໜ້ານ້ຳບໍ່ ຫຼືວ່າຈັ່ງໃດ? ເພິ່ນໄປທາງໃໝ່ນະ ເລີຍ ໂອ້ ເນາະ ອັນນີ້ກະບໍ່ຢາກຫຍຸ້ງກ່ຽວ ເລີຍອອກໄປ ຖອຍ ອອກ ຖອຍ. ເວົ້າຄວາມຊື່ຊັບ ນ້ອງເພິ່ນນີ້ເດີນທາງຜິດເນາະ. ໂດຍ. ແລ້ວມັນເດີນດ້ວຍກັນບໍ່ໄດ້ເດ້ ຜູ້ໜຶ່ງເດີນທາງໜຶ່ງ ຜູ້ໜຶ່ງເດີນທາງໜຶ່ງ. ໂດຍ. ແຕ່ວ່າມັນກໍຍັງຄືເກົ່າ ແຕ່ວ່າມັນໄປນຳກັນຍາກ. ໂດຍ. ເປັນໄດຊະ ອັນນ້ອງອັນແປ້ງຕຽມພ້ອມທີ່ຈະປ່ຽນແປງແລ້ວບໍ່? ໂອ້ ນີ້ແຫຼະພີ່ນ້ອງເອີຍເນາະ ດີໄດ໋ ຢ່າຄຽດໃສ່ຂ້ອຍໄດ໋. ໃຜມາເວົ້ານີ້? ເປີດຊານີ້. ມີແຕ່ວ່າຕັ້ງໃຈເດີ. ຕັ້ງໃຈເອົາ. ເປັນຜູ້ໃຫຍ່ ແລ້ວກໍເປັນທັງພໍ່ ແລະທັງອ້າຍໃຫຍ່ຊະ ເວົ້າງ່າຍໆ ກໍເປັນທັງແມ່ທີ່ເຈົ້າເບິ່ງແຍງຢູ່ຕອນນີ້. ເຈົ້າມີຫຍັງທີ່ບໍ່ສົມມາພາຄວນ ເຈົ້າເບິ່ງໃນຫູໃນຕາເຈົ້າ ເຈົ້າກໍບອກເອົານ້ອງເຈົ້າເດີ. ຄົນເຮົານີ້ບອກກັນໄດ້ ແຕ່ວ່າຊິຟັງຫຼືບໍ່ຟັງນັ້ນກະຂຶ້ນຢູ່ກັບຈິດໃຈເດ້. ໂດຍ ແມ່ນ ເນາະ. ໂດຍ. ລະຖາມເບິ່ງທ້າວແປ້ງບາດນີ້ ທ້າວແປ້ງກະພ້ອມທີ່ຈະປ່ຽນແປງຢູ່ເນາະ. ໂອ້ ເຈົ້າເວົ້າດັງໆແດ່ຈັກໜ້ອຍກໍໄດ້ ມັນບໍ່ໄດ້ຍິນກ້ອງຂ້ອຍນະ. ລະຜູ້ໜຶ່ງເດ້ ຟັງຄວາມເຈົ້າຢູ່ບໍ່? ຜູ້ນະ ຟັງຢູ່. ໂອ້ ຄັນຟັງລະດີ ເຈົ້າບອກເອົາ. ຂ້ອຍກະຊິບເອົາຫັ້ນແຫຼະເນາະ. ແມ່ນ ນ້ອງຊາຍຫຼ້າຜູ້ເພິ່ນຢູ່ໃກ້ນະ ເປັນຫຍັງເພິ່ນຈັ່ງບໍ່ຢາກຫຍຸ້ງກັບໄທເຈົ້າທຳອິດນະ ຍ້ອນວ່າໄທເຈົ້ານະເຮັດແນວມັນບໍ່ດີ. ຄັນພ້ອມທີ່ປ່ຽນແປງລະ ເພິ່ນກໍພ້ອມທີ່ໃຫ້ໂອກາດ ຄົນບ້ານໃກ້ກໍໄດ້. ໂດຍ. ຮັກແພງປອງດອງກັນ ສັງຄົມຍອມຮັບຖ້າເປັນຄົນດີ ຖ້າເປັນຄົນບໍ່ດີນີ້ ບໍ່ໃຫ້ໂທດສັງຄົມບ້ານເມືອງເດ້ ເພາະວ່າສັງຄົມບໍ່ຕ້ອງການ. ອັນນີ້ກໍເວົ້າບໍ່ໄດ້ແມ່ນວ່າໃຫ້ຄຽດຂ້ອຍໃດ໋ ອັນນີ້ເວົ້າບ່ອນທີ່ວ່າບ້ານເມືອງເພິ່ນກໍຕ້ອງການແບບນັ້ນອີ່ຫຼີຫັ້ນນະ ເນາະ. ເຂົ້າໃຈຢູ່ບໍ່ ບໍ່ເປັກ? ອັນນີ້ ເຂົ້າໃຈຢູ່. ໂດຍ. ຈັກໜ້ອຍວ່າຊິຄຽດກັນນຳຫຼັງບໍ່ໄດ້ໃດ໋ ມີຫຍັງກໍເວົ້າກັນຕົງໆ. ໂດຍ. ມີແຕ່ລູກຜູ້ຊາຍທັງນັ້ນໄດ໋ນີ້. ແມ່ນໆໆ. ໃຜກໍມີແຕ່ບັກອີໂດເດ້ເນາະ. ແມ່ນ ລາຍເຕັມສັນເນາະ. ແມ່ນ ລຳເຖິກ ເວົ້າງ່າຍໆຊະ FC ຫຼາຍທ່ານເພິ່ນກະຄອມເມັນເຂົ້າມາລັວໆວ່າ ວ່າຈັ່ງໃດບໍ່ບອດ? ເວົ້າແບບບໍ່ຕ້ອງຢ້ານນ້ອງໆ ຫຼືວ່າພີ່ໆກໍໄດ້ ເສຍໃຈເລີຍ ຂີ້ຄ້ານມາກ ເພິ່ນວ່າ. ບໍ່ວ່າດອກ ເວົ້າພື້ນ FC ຄອມເມັນ. ທີ່ຈິງບໍ່ໄດ້ຄ້ານບໍ່? ຖາມນ້ອງເພິ່ນດູ. ແທ້ຈິງລະບໍ່ມີຜູ້ຈ້າງເນາະ. ມີຜູ້ຈ້າງບໍ່? ໄປເຮັດງານ? ມີຢູ່. ອ້າວ ເປັນຫຍັງຄືບໍ່ໄປຊະ? ເພິ່ນບໍ່ໄດ້ບອກ. ໂອ້ ຜູ້ຈ້າງນະຈ້າງຜູ້ອື່ນ. ໂດຍ. ແລ້ວເຂົ້າໃຈວ່າມີຜູ້ຈ້າງ ແບບວ່າມີຢູ່ຄົນຈ້າງ ແຕ່ແມ່ນບໍ່ຈ້າງເຮົາຫັ້ນນະ. ເຂົາຈ້າງຄົນອື່ນ. ແມ່ນ. ຍ້ອນວ່າແບບນີ້ ສາເຫດທີ່ບໍ່ໄປນະ ຍ້ອນເຮົາດ້ອຍໂອກາດ ເຮົາບໍ່ກ້າສູ້ໜ້າຄົນ ແມ່ນບໍ່? ອໍ ນີ້ລະພີ່ນ້ອງເອີຍ ຖ້າແມ່ໃຫຍ່ໃຈດີ ຫຼືວ່າຜູ້ໃຈບຸນເພິ່ນຍື່ນມືເຂົ້າຊ່ວຍ ທາງໜຸ່ມໆເພິ່ນກະອາດຊິກ້າເຂົ້າຫາຜູ້ຄົນ ແລະກະພູດຄຸຍເນາະ. ໂດຍ ກະຢູ່ໃນສັງຄົມ. ແມ່ນ ເວົ້າງ່າຍໆ ມີເຂົ້າກິນ ເຮົາກໍບໍ່ອາຍບ້ານເມືອງ. ບໍ່ໄດ້ໄປຫາຂໍກິນນຳໝູ່. ແມ່ນ. ແມ່ນ. ມານີ້ນີ້ບໍ່ໄດ້ໄປຂໍກິນເຮືອນຕູ້ທາຈັກເທື່ອບໍ່? ນັ້ນລະ. ໂດຍ. ມີແຕ່ວ່າຢາກໃຫ້ເຈົ້າບອກນ້ອງເຈົ້າຜູ້ນັ້ນລະ ຖ້າຢາກໄດ້ເງິນຜູ້ລະແສນນຳຂ້ອຍລະ ໃຫ້ລຸກມານັ່ງເຂົ້າກ້ອງນຳເນາະ. ແມ່ນ. ແລ້ວຂ້ອຍຊິເວົ້ານຳລາວເງິນນີ້ ຂ້ອຍຊິຖາມລາວເງິນສ່ວນນີ້ລາວຊິເອົາໄປຊື້ຫຍັງ. ໃຜຊິເອົາເງິນໃຫ້ຄົນເນາະ ບໍ່ລຸກມາເນາະ. ແມ່ນ ເອົາໄປໃຊ້ຫຍັງ ຂ້ອຍ ແມ່ນ ຂ້ອຍກໍຢາກຮູ້ແຫຼະວ່າເຈົ້າຊິເອົາໄປເຮັດຫຍັງຫັ້ນນະ. ຖ້າເຈົ້າບໍ່ພ້ອມທີ່ຈະປັບປ່ຽນລະ ຂ້ອຍກໍຊິໄດ້ແບກບອກແມ່ໃຫຍ່ໃຈດີວ່າບໍ່ຕ້ອງຊ່ອຍ ເຂົາບໍ່ຮັບປັບປ່ຽນ ຊິບອກແບບນີ້. ແຕ່ວ່າຖ້າເຈົ້ານີ້ຮັບປ່ຽນແລ້ວ ຂ້ອຍເບິ່ງ. ເຈົ້າຮັບປ່ຽນແລ້ວບໍ່? ນີ້ ຕ້ອງໃຫ້ໂອກາດກັນ. ແມ່ນ ໂດຍ ແມ່ນ ແມ່ນ ເນາະ. ຄົນເຮົາຖ້າບໍ່ໃຫ້ໂອກາດກັນ ມີແຕ່ຊ້ຳຕື່ມຊ້ຳນີ້ ມັນບໍ່ເຫັນເດ້ ເວົ້າອີ່ຫຼີເອີຍ ບໍ່ເຫັນຄວາມຕັ້ງໃຈຂອງຜູ້ອື່ນເດ້. ໂດຍ ແມ່ນຊິເຫັນໝູ່ລົ້ມລະ ອັນ ຂ້າມເນາະ ແລ່ນຖືບຊ້ຳນີ້ບໍ່ໄດ້ເດ້ ເນາະ ແຮງຢຽບຈົມເນາະ. ແຮງຢຽບຂີ້ຕົມລົງຊ້ຳບໍ່ໄດ້ ຕ້ອງໂຈມກັນ ໂຈມກັນຂຶ້ນ. ແມ່ນ ພະຍຸງກັນຂຶ້ນ ຄ່ອຍເວົ້າຄ່ອຍຈາ ຖ້າສຸດຄວາມສາມາດແລ້ວ ຍັງບໍ່ດີຂຶ້ນລະປ່ອຍ. ຄົນລົ້ມຢ່າຂ້າມ ບ່າວບອດ. ຮະ? ຄົນລົ້ມຢ່າຂ້າມ. ໂຈມຢູ່ຫັ້ນບໍ່ດຽວນີ້? ແມ່ນ. ຄັນລົ້ມຢູ່ຫັ້ນກໍໄດ້ ໄມ້ລົ້ມ ບໍ່ວ່າດອກ ຄັນໂຈມຢູ່ຫັ້ນເຮົາກໍລົ້ມນຳແລ້ວເນາະ. ໂດຍ ເມື່ອຍໜັກເນາະ. ແມ່ນ ເມື່ອຍໜັກ ມີແຕ່ວ່າ ເມື່ອຍມັນທໍ້ ໂຈມກ້າຢືນໄດ້ລະແມ່ນ ປ່ອຍໃຫ້ຍ່າງເອງໄດ໋ ເລື່ອງຂອງເລື່ອງນະ. ເປັນຫຍັງບໍ່ຈ່ອຍຢູ່ນີ້? ເບິ່ງບໍ່ຈ່ອຍນຳ. ບໍ່ຈ່ອຍໄປຊື້ເຂົ້າໃຫ້ສາວແຕງອ່ອນບໍ່? ແມ່ນ. ເອົາ ທີມງານເຮົາກໍມີບ່າວຈ່ອຍນີ້ລະ ເວົ້າມ່ວນເພິ່ນວ່າເນາະ. ແມ່ນ. ເວົ້າມ່ວນບໍ່? ແມ່ນ. ເຈົ້າຖາມໜຸ່ມແປ້ງແໝ່. ລາວຕອບຂ້ອຍບໍ່ດັງ. ແບບວ່າ ຢາກຕັດຢູ່ບໍ່ຜົມໜຸ່ມແປ້ງ ຫຼືວ່າງາມແບບນີ້? ຢາກຕັດຜົມຢູ່ບໍ່? ແບບວ່າ ຮ້ານໃນໂພນສະຫວ່າງນີ້ມີບໍ່? ບໍ່ມີ. ບໍ່ມີເນາະ. ມີກໍມັນໄກຂຶ້ນເທິງ. ໃຜຕັດເປັນນີ້? ຖ້າເຈົ້າສາມອ້າຍນ້ອງນີ້ມີຜູ້ຕັດເປັນບໍ່? ເປັນບໍ່? ໂອ້ ເພາະວ່າເຮົາຊິເອົາມີດຕັດມາໃຫ້ເນາະ. ເອົາຕົວເດີມາໃຫ້ ຕັດເນາະ. ເຫັນວ່າໜຸ່ມສິງຍັງຕັດຜົມ. ແມ່ນ ເຈົ້າຜົມຍາວ FC ເພິ່ນວ່າພາເພິ່ນໄປຕັດຜົມແດ່ ເພິ່ນວ່າ. ໂອ້ ອັນນີ້ກະໜັກໃຈຢູ່ ພາໄປເບິດສາມນີ້ເນາະ. ແນວໃດກະມັນໄກຫັ້ນນະ ລົດໂດດລາງເດ້ເນາະ. ບໍ່ມີຮ້ານເດ້ແຖວນີ້. ໂອ້ ໄກຮ້ານກະນະ ຍາກ. ຖືວ່າພໍສົມຄວນຢູ່ເນາະ. ຖາມບ່າວລັນວ່າອາບນ້ຳລ່າສຸດມື້ໃດດຸ? ອາບນ້ຳລ່າສຸດຄັ້ງວັນທີເທົ່າໃດ? ແຕ່ເຫິງແລ້ວບໍ່ເຈົ້າອາບນ້ຳ? ວານນີ້. ລ່າສຸດວານນີ້. ໜຸ່ມແປ້ງເດ້ ແຕ່ເຫິງແລ້ວບໍ່ເຈົ້າອາບນ້ຳ? ວານນີ້. ວານນີ້ຄືກັນບໍ່? ອາບຢູ່ໃສລະ? ເຮືອນລູກຄ້າ. ໂອ້ ອາບຢູ່ໃສ? ອາບນ້ຳກອກນະບໍ່? ໂດຍ. ໂຍກອາບເລີຍ. ໂດຍ. ໄປຢ້ຳອີກຄັ້ງໜຶ່ງ ສົມມຸດວ່າມີຜູ້ໃຫຍ່ໃຈດີເພິ່ນໃຫ້ໃສ່ໄດໃຫ້ນີ້ ເຈົ້າຊິບໍ່ເອົາໄປຂາຍບໍ່? ເຈົ້ານະບໍ່ຂາຍຢູ່ແລ້ວເຈົ້າເນາະ. ໂດຍ ນ້ອງແປ້ງເດ້ ບໍ່ຂາຍເນາະ. ຢາກຖາມແຕ່ຜູ້ນັ້ນບາດນີ້ ວ່າເພິ່ນຊິເອົາໄປຫຼືບໍ່ເນາະ ເຈົ້າບອກໄດ້ບໍ່? ໃຫ້ອ້າຍລັນເດ້ ຂ້ອຍກໍຊິບອກລາວ. ເອົາໄປຂາຍກໍແລ້ວແຫຼະເນາະ. ແລ້ວໄດ້ໃສ? ໂອ້ຍ ລາວບໍ່ໄດ້ເງິນແລ້ວ ເອົາໄປຂາຍເນາະ. ເຮົາບໍ່ມີນ້ຳຊື່ໆນີ້ແລ້ວ. ເປັນໄປພີ່ນ້ອງເອີຍ. ແຕ່ຂ້າມານີ້ ຂໍອະນຸຍາດຖາມທ້າວແປ້ງຜູ້ມີໂທລະສັບນະເນາະ ແມ່ໂທມາຈັກເທື່ອແລ້ວ? ບໍ່ໂທມາເລີຍ. ເຈົ້າກໍບໍ່ໄດ້ສົ່ງຂ່າວໄປອີກ? ບໍ່ໄດ້ສົ່ງຂ່າວໄປຫາແມ່ເລີຍ ວ່າກິນເຂົ້າຢູ່ໃສ ກິນນ້ຳຢູ່ໃສກໍບໍ່ຮູ້ແມ່ເນາະ. ກຳລັງງົວບໍ່? ບໍ່ ມັນເປັນການງຶດ. ແນວໃດ? ງຶດຫຍັງ? ບໍ່ແມ່ນວ່າ ເຮົາກໍບໍ່ຮູ້ດອກເຫດຜົນຂອງເພິ່ນນະ ງຶດວ່າເປັນຫຍັງຄືເຮັດໄດ້ລົງຄໍຫັ້ນນະ. ທັງໆທີ່ລູກຖືພາ 9 ເດືອນ ແຕ່ລະຄົນຕິ ລ້ຽງໃຫຍ່ຊ່ຳນີ້ແລ້ວ ປ່ອຍມາແບບນີ້ນະ. ຄຳວ່າບໍ່ດີ ຫຼືວ່າແນວໃດກໍເອົາໄປບຳບັດເອົາແລ້ວ ໜ້າທີ່ມັນເນາະ. ອັນນີ້ກໍເວົ້າບ່ອນມັນດີເນາະ ເວົ້າອີ່ຫຼີ. ແມ່ນ. ນີ້ລະປ່ອຍມາເທື່ອໄປເວົ້າຂໍອະນຸຍາດບາດຄຳນຳ ສົມມຸດວ່າໄປຫາລັກມັກຈົກຂອງຊາວບ້ານຊາວເມືອງເນາະ ເຮົາຫິວເດ້ ສົມມຸດວ່ານະ. ຖ້າບໍ່ມີຜູ້ຊ່ວຍເຫຼືອ ມັນກໍເດືອດຮ້ອນບ້ານເມືອງ. ໂດຍ. ຫັ້ນນາ ນີ້ກໍຍັງດີ ສາທຸຍໍມື ມີຜູ້ໃຫຍ່ໃຈບຸນເພິ່ນຍື່ນມືມາຊ່ວຍ. ບໍ່ ເອົ້າ ຖືວ່າມື້ນີ້ນີ້ບ່າວບອດຊິໄປຈັດຊຸດໃໝ່ໃຫ້ບໍ່? ຈັດຫຍັງນີ້ນະ? ຈັດຊຸດໃໝ່ ເສື້ອຜ້າຕ່າງໆນານາ. ຢ່າລືມແທັບເດີ. ໃຫ້ເພິ່ນເລືອກເອົາຂອງໃຊ້ທີ່ເພິ່ນຂາດເຂີນ. ເປັນຕຽງຫຍັງເນາະ? ແມ່ນ ເປັນຕຽງສັ່ງເອົາໄວ້ກ່ອນ ແລ້ວຂ້ອຍຊິສັ່ງມື້ໜ້າພຸ້ນແລ້ວນະ ມາໃຫ້ເພິ່ນນອນ. ຖືວ່າມື້ນີ້ນະ ເຮົາຊິເຂົ້າໄປສັ່ງ ແລ້ວເຫິງເຕີບພຸ້ນເພິ່ນຈະແລ້ວ. ໂອ້ ອີກຫຼາຍມື້ພຸ້ນແຫຼະ ສາມໜ້າເນາະ ສີ່ໜ້າ ທັງອັນມາວາງເຄື່ອງຄົວ. ສັ່ງໃຫ້ເພິ່ນເດີ. ນັ້ນແຫຼະ ສັ່ງໄວ້ ເພື່ອມີ ເນາະ ອ້າວ ໂຄງການໃສ່ຫັ້ນໃສ່ນີ້. ເລື່ອງຜ້າຫົ່ມທີ່ນອນນີ້ ໂອ້ ໄດ້ຕຽງມາພຸ້ນແລ້ວ ບ່າວບອດເອີຍ. ແມ່ນ ໄດ້ຕຽງມາພຸ້ນແລ້ວ. ກ່ອນຈະມີບ່ອນເກັບ. ນ້ອງໆເພິ່ນບໍ່ຢາກໄດ້ບໍ່ນອນ ກໍຊື້ສາດໃຫ້ລະພໍ. ຄັນວ່າຍາມໜາວຈຶ່ງເອົາກໍໄດ້. ແບບນັ້ນເລີຍບໍ່? ນອນບໍ່? ນອນເນາະ. ບ່ອນນອນໃໝ່ນະ ສົມມຸດວ່າ ພັດລົມກໍເອົາເນາະ ເອົາຄົນລະອັນເລີຍບໍ່? ມີບໍ່ໄຟນະ? ມີຫັ້ນແຫຼ້ວ. ປລັກໄຟພ້ອມໃດ ປລັກໄຟຕ້ອງສາມອັນໃດ ສາມອັນ. ນອນໃກ້ກັນເດ້. ເພື່ອເປັນຫຍັງ? ເພື່ອການຫຼັບແຈບບໍ່? ແມ່ນ ເພາະວ່າການບັນທົມນີ້ ມັນຕ້ອງມີລົມມີແລ້ງໃດ ມັນຈັ່ງອັນນັ້ນ ຈັ່ງເຢັນເນາະ. ແມ່ນ. ຂະໜາດນັ້ນເລີຍເຫຼີ? ໂດຍ ຄົນເຮົານີ້ ບ່າວຈ້ອຍຫົວຫຍັງ ໄປຫົວໃສ່ໄມຂ້ອຍ. ໂອ້ຍ ຕາຍລະ ບ່າວຈ້ອຍ ມັນກໍດັງລະ. ມີແຕ່ວ່າໃຫ້ທາງດ້ານບ່າວຈະລັນນະ ກໍມີແຕ່ວ່າທຳຄວາມເຂົ້າໃຈກັບນ້ອງກັບນຸ່ງວ່າ ແມ່ນ ທາງທີມງານທີ່ເຮົາເຂົ້າມາເນາະ ກໍມາດ້ວຍຄວາມຫວັງດີ ຜູ້ໃຫຍ່ເພິ່ນໃຫ້ໂອກາດ ແມ່ນ ກໍໃຫ້ທຳຕົວໃຫ້ສົມເພິ່ນໃຫ້ໂອກາດ. ຜູ້ໃຫຍ່ເພິ່ນຊ່ອຍເຫຼືອອັນນີ້ກໍບໍ່ແມ່ນເພິ່ນຊິຊ່ອຍຕະຫຼອດເດ້ ເພິ່ນແບບວ່າຊ່ອຍໃຫ້ຕັ້ງຫຼັກໄດ້ ໃຫ້ໄດ້ກິນເຂົ້າກິນນ້ຳ ພະຍຸງຂຶ້ນນະ ເວົ້າງ່າຍໆກໍໄດ້ ຕັ້ງໂຕໄດ້ລະໄປຫາກິນໃສ່ປາກເອງ ເຊັ່ນໄປທຳງານ ໄປຫັ້ນໄປນີ້ບໍ່ອາຍຄົນ ຫາເຮັດເນາະ. ພໍເຈົ້າຕັ້ງຫຼັກຢູ່ເຮືອນຢູ່ຊານໄດ້ ເອົາ ພີ່ນ້ອງເອີຍເນາະ ໄດ້ ຖ້າມີຜູ້ຈ້າງດຳນາຊິໄປຢູ່ບໍ່ປີນີ້? ໄປ. ໂອ້ ຖືວ່າຂະຫຍັນເນາະ. ທ້າວແປ້ງນີ້ໄປບໍ່? ເປັນຫຍັງຫັ້ນນະ? ໄປ. ບໍ່ຢາກໄປ. ໂອ້ ແມ່ນຫຍັງ? ຂະຫຍັນ. ບ່າວແປ້ງບໍ່ຢາກໄປທຳງານບໍ່? ບໍ່ໄປ. ແປວ່າອາຍໝູ່ບໍ່? ຄືໃດບ່າວແປ້ງ ເຈົ້າອາຍໝູ່ບໍ່? ໂອ້ ນ້ອງເພິ່ນອາຍໝູ່. ຄືເສື້ອນ້ອງເພິ່ນເກົ່າ ເພິ່ນຕ້ອງເອົາເສື້ອໃໝ່ກ່ອນ. ແຕ່ວ່າເຈົ້ານະໄປເນາະ. ໂດຍ ຜູ້ນ້ອງນະບໍ່ຍອມໄປບໍ່? ໄປເນາະ ໄປໂລດນະ. ເພິ່ນບໍ່ອາຍ ເພິ່ນຄາອາຍຄົນນີ້ລະພີ່ນ້ອງເອີຍ. ເພິ່ນບໍ່ເຄີຍເຂົ້າສັງຄົມທີ່ຜູ້ຄົນຫຼາຍ. ແມ່ນ ເນາະ. ແລ້ວນ້ອງເພິ່ນກໍເປັນອາຍໆ ເຫັນໜ້າບ່າວຈ້ອຍແລ້ວ ນ້ອງເພິ່ນແຮ່ງອາຍແຮງນີ້. ໜ້າແບບໃດ? ໜ້າແບບບ່າວຈ້ອຍນີ້ອາຍບໍ່? ຫຍອກກັນພີ່ນ້ອງເອີຍ. ບໍ່ຮູ້ເຫດຜົນ ບ່າວໂອລິເອີຍ. ຊິເຮັດຈັ່ງໃດແລ້ວ ຂ້ອຍກະມີແຕ່ວ່າຂ້ອຍເຂົ້າມາແຕ່ລະຄັ້ງ ຂ້ອຍກະໄດ້ແນະນຳວ່າໃຫ້ເປັນຄົນດີ ບໍ່ໃຫ້ໄປລັກໄປເລັມຂອງເຂົາ ບ້ານເມືອງຊິເດືອດຮ້ອນ ສ່ຳນັ້ນລະ. ຄົນເຮົານີ້ຢາກໄດ້ແນວໃດໃຫ້ເຮັດເອົາແນວນັ້ນ ຢາກໃຫ້ໝູ່ແພງກະເປັນຄົນດີ ຄືຂ້ອຍຖາມມາແລ້ວ ບ່າວລັນ. ເຈົ້າຊິຕອບຕົງໆເດີ. ໂດຍ. ໝູ່ເຈົ້ານີ້ຢາກຟັງແນວມ່ວນ ຫຼືແນວບໍ່ມ່ວນ? ຢາກຟັງແນວມ່ວນບໍ່? ໂດຍ. ແນ່ ຕາເຈົ້າຢາກເບິ່ງແນວງາມ ຫຼືແນວຂີ້ຮ້າຍ? ແນວງາມ. ແນ່ ແລ້ວປາກຢາກແນວແຊບ ຫຼືແນວບໍ່ແຊບ? ແນວແຊບ. ແນ່ ນີ້ລະ ຄົນຢາກໄດ້ຫຍັງໃຫ້ເຮັດເອົາ. ດັງເຈົ້ານີ້ຢາກດົມນ້ຳຫອມ ຫຼືແນວເໝັນ? ນ້ຳຫອມ. ນີ້ລະ ຄົນເຮົາຕ້ອງການສິ່ງໃດໃຫ້ເຮັດແນວນັ້ນເດີ. ໂອ້ ແມ່ນແລ້ວ. ໄດ ຕ້ອງການດີເຮົາກໍເຮັດດີ ຕ້ອງການຊົ່ວເຮົາກໍເຮັດຊົ່ວ ຕ້ອງການໃຫ້ໝູ່ແພງເຮົາກໍແພງໝູ່. ໂດຍ. ແບບນີ້ລະຄົນ ມັນທຳສິ່ງໃດມັນໄດ້ແນວນັ້ນ. ເຊັ່ນ ເຈົ້າໄປເຫັນຖ້ຳທີ່ເລິກ ຫຼືວ່າບໍ່ເລິກ ເຈົ້າເອີ້ນໃສ່ ເວົ້າຂໍອະນຸຍາດນຳພີ່ນ້ອງ ຮ້ອງເຂົາຖ້ຳນີ້ບັກຊົ່ວ ມັນຊິຍ້ອນຄືນມາວ່າບັກຊົ່ວໂລດໄດ໋ສຽງນະ. ຄັນເຮົາ ໂອ້ຍ ສ່ຽວ ເຈົ້າຄືຫຼໍ່ແທ້ ຮ້ອງເຂົາຖ້ຳ ສຽງມັນຊິຍ້ອນກັບມາແບບນັ້ນຄືເກົ່າ. ໂດຍ. ເຈົ້າຕ້ອງຕັ້ງໃຈໄດ໋ບາດນີ້ ພານ້ອງນຸ່ງນະ ເຮັດແນວສິ່ງດີໆ ແນວບໍ່ດີລະບໍ່ຕ້ອງເຮັດເດີ ແລະສິ່ງດີໆມັນຊິໄຫຼເຂົ້າມາໃນຊີວິດເຮົາເອງ. ຖ້າເຮົາບໍ່ຂີ້ລັກມັກຈົກ ຂຶ້ນເຮືອນສູງລົງເຮືອນ ຄືວ່າ ພີ່ນ້ອງເນາະ ບັດນີ້ ໂອເຄ ສຳລັບຄລິບນີ້ກໍໄດ້ ທາງນ້ອງຫຼ້າຊິຂໍໂຕລາໄປກ່ອນ ພີ່ນ້ອງເອີຍ. ອັນນີ້ກໍເປັນເຮືອນໃກ້ດອກ ພີ່ນ້ອງເອີຍ ຈັ່ງມາ ນ້ອງຫຼ້າກໍບໍ່ໄດ້ເຄີຍເຂົ້າມາຍ່າງກາຍຈາກນີ້ຈັກເທື່ອໃດ ພີ່ນ້ອງເອີຍ ເພາະວ່າຮູ້ຢູ່ດອກນິໄສກັນ ພີ່ນ້ອງເນາະ ນ້ອງຫຼ້າກໍໄດ້ ຕະກີ້ກໍເຄີຍໄປຫຼິ້ນເປັນໝູ່ນຳກັນຢູ່ເນາະ ກໍເຂົ້າມາເບິ່ງ ພີ່ນ້ອງເອີຍເນາະ ເຂົ້າມາໂອ້ລົມເບິ່ງເພິ່ນເບິ່ງເນາະ ເວລາຕອນນັ້ນເພິ່ນຫຼິ້ນຫືດຫຼິ້ນຢາແຫຼະ ຄືຊິແມ່ນສະຕິຫຼຸດຕອນນັ້ນທີ່ວ່າໄລ່ຕີທາງແມ່ ພີ່ນ້ອງເອີຍ ຖ້າວ່າບໍ່ມີຄົນເອົາຈັກຊິວ່າແນວໃດເນາະ ນ້ອງຫຼ້າກໍໄດ້ ນັ້ນແຫຼະ ນ້ອງຫຼ້າເຂົ້າມາເບິ່ງ ເພິ່ນກໍຄົນຍັງ ສະຕິຍັງຢູ່ ພີ່ນ້ອງເນາະ ເຂົ້າມາເບິ່ງ ເຫັນອ້າຍເພິ່ນເຂົ້າມາ ເອົ້າ ເຂົ້າມາເບິ່ງກ່ອນວ່າ ເຫັນເຮືອນໃກ້ ເຂົ້າມາເບິ່ງກ່ອນວ່າເພິ່ນເປັນແນວໃດ ສະຕິເພິ່ນຍັງຢູ່ຢູ່ເນາະ ຖ້າວ່າມີເງິນມີຄຳ ພີ່ນ້ອງເນາະ ຈັກຊິວ່າແນວໃດ ພີ່ນ້ອງ ນ້ອງຫຼ້າກໍໄດ້ເນາະ ຖ້າວ່າເວລາເພິ່ນແບບຫຼິ້ນໃນຂອງທີ່ຜິດນີ້ ຈິດໃຈເພິ່ນຊິບໍ່ຢູ່ກັບເນື້ອກັບຕົວໄດ້ ພີ່ນ້ອງ ເພິ່ນຊິບໍ່ຮູ້ ໃຜກໍບໍ່ຮູ້ເລີຍ ແບບເຫັນໃຜກໍຢາກຮ້າຍໄປເບິດນະ ພີ່ນ້ອງເອີຍ ແຕ່ນີ້ເບິ່ງຄືແບບໄຄແນ່ແລ້ວ ເບິ່ງສີໜ້າເພິ່ນກໍໄດ້ ແນມກໍຄືແບບສົດໃສຂຶ້ນເນາະ ແຕ່ໜຸ່ມປໍຄົນນັ້ນແຫຼະ ພີ່ນ້ອງເອີຍ ບໍ່ເຫັນອອກມາເລີຍ ຢູ່ປະຖົມຢູ່ ຄືວ່າບອດວ່າປະຖົມ ນອນຢູ່ໃນພຸ້ນແຫຼະເນາະ. ເອົາ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ເຂົ້າມາຄັ້ງແລກນ້ອງຫຼ້າກໍໄດ້ ເຫັນອ້າຍເພິ່ນຊວນເຂົ້າມາ ກໍເລີຍເຂົ້າມາເຮັດເຮືອນໃກ້ແດ່ເນາະ ພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ ພີ່ນ້ອງ.